ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງ Air Travel Lao ເນາະ. ອັນນີ້ກໍເປັນບັນຍາກາດທີ່ວ່າທາງທີມງານບໍລິສັດເບຍລາວ ແລ້ວກໍພ້ອມໂດຍຕົວແທນ ແລ້ວກໍລູກຄ້າຂອງຄອບຄົວເບຍລາວເຮົານີ້ແຫຼະເນາະ ທີ່ໄດ້ລວບລວມເນາະ ທຶນການສຶກສາມອບໃຫ້ນ້ອງໆເນາະ ຢູ່ທີ່ເມືອງບົວລະພາເນາະ. ອັນນີ້ກໍເປັນອີກກິດຈະກຳໜຶ່ງທີ່ທາງເບຍລາວເຮົາເຮັດຢູ່ເປັນປະຈຳເນາະ ພ້ອມດ້ວຍກັບລູກຄ້າ ແລະກະທາງຕົວແທນນຳ. ເຊິ່ງພາຍໃນໂຮງຮຽນກໍຈະເປັນໂຮງຮຽນທີ່ຄ່ອນຂ້າງຍັງເກົ່າຢູ່ເນາະ ແລະກະແນ່ນອນເນາະ ທາງທີມງານເຮົາກໍໄດ້ຕຽມອຸປະກອນການສຶກສາຕ່າງໆ ບໍ່ວ່າຈະເປັນເຄື່ອງກິລາ, ປຶ້ມ ແລະກະເຄື່ອງຖົງຕ່າງໆເນາະ ທີ່ຈະໄດ້ມອບໃຫ້ນ້ອງໆເພິ່ນເນາະ ເພື່ອໃຫ້ການສຶກສາມັນມີຄວາມຄຶກຄື້ນເນາະ ໃຫ້ນ້ອງໆເພິ່ນໄດ້ມີຄວາມສຸກກັບການຮ່ຳການຮຽນເນາະ. ອັນນີ້ກໍເປັນອີກສ່ວນໜຶ່ງທີ່ພວກເຮົາພູມໃຈທີ່ຈະມອບ ແລະກະເພື່ອອາດຈະໄດ້ເປັນສ່ວນໜຶ່ງໃນການພັດທະນານ້ອງໆເພິ່ນ. ແລະນີ້ກໍເປັນກິດຈະກຳແລກທີ່ພວກເຮົາຈັດຂຶ້ນຢູ່ທີ່ແຂວງຄຳມ່ວນເນາະ ແລະແນ່ນອນປີຕໍ່ໆໄປເນາະ ພວກເຮົາກໍຈະພະຍາຍາມລວບລວມທຶນການສຶກສາເນາະ ເພື່ອຫາອຸປະກອນການສຶກສາ, ອຸປະກອນການຮຽນໄປຊ່ວຍເຫຼືອນ້ອງໆທີ່ຢູ່ເຂດຫ່າງໄກສອກຫຼີກ ແລ້ວກໍຍັງຕ້ອງການການຊ່ວຍເຫຼືອຢູ່ເນາະ. ສຸດຍອດ ສຸດຍອດ. ໂອ້ ຫຼາຍຢູ່. ເຮລໂລ ຖາມດີໃຈບໍ່? ດີໃຈບໍ່? ດີໃຈບໍ່? ບອກເພິ່ນແດ່ ບອກເພິ່ນແດ່. ນີ້ ເບິ່ງກ້ອງແດ່ນີ້. ແລະນີ້ກໍເປັນອີກກິດຈະກຳໜຶ່ງທີ່ສາມາດແບ່ງປັນຄວາມສຸກໃຫ້ນ້ອງໆເນາະ ເຊິ່ງໃນຊ່ວງທີ່ເຮົາມອບເນາະ ກໍເຫັນໄດ້ເລີຍວ່ານ້ອງໆຕື່ນເຕັ້ນ ແລະກະດີໃຈເນາະ ທີ່ໄດ້ຮັບເຄື່ອງບໍລິຈາກຈາກທີມງານບໍລິສັດເບຍລາວ ແລະກະທີມງານຕົວແທນ ແລະລວມທັງລູກຄ້າທີ່ຮ່ວມບໍລິຈາກນຳພວກເຮົາເນາະ. ນີ້ກໍເປັນອີກສ່ວນໜຶ່ງທີ່ເຮົາໄດ້ຊ່ວຍເຫຼືອນ້ອງໆເນາະ ກະຖືວ່າພວກເຮົາກໍພູມໃຈ ແລະກະດີໃຈຫຼາຍເນາະ. ຜູ້ໃດໄດ້ທີໜຶ່ງຕະຫຼອດຢູ່ນີ້? ສະລາວ ນີ້ທີໜຶ່ງນີ້ ທີໜຶ່ງຫວາ? ເອີ ໂອເຄ ມີລາງວັນພິເສດໃຫ້ ທີໜຶ່ງເລກ ແມ່ນໃຜອີກໄດ້ທີໜຶ່ງ? ມີຜູ້ດຽວອະ? ໃສ ໃສ ຜູ້ໃດ? ໃຜສາດ? ຂີ່ມືດູ ຢາກເຫັນໜ້າເດ້. ຂີ່ລົດ ຂີ່ລົດ. ຜູ້ໃດມາກິນຂະໜົມແດ່ ຍົກມືຂຶ້ນ. ຜູ້ໃດບໍ່ຍົກນີ້ບໍ່ໃຫ້ເດ້ ນີ້ເບິ່ງກັນເດີ. ໃຜບໍ່ຍົກ ບໍ່ຍົກ. ໂອ້ ມັນຂັດກັນໂພດລູກ. ຜູ້ໃດມາກິນນົມຍົກມືຂຶ້ນ. ໂອ້ ຫຼືວ່າຢາກກິນເບິດທຸກອັນເນາະ. ໃຜມາກິນເບິດຂຽດ. ເຢ້ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ແລະແນ່ນອນເນາະ ຫຼັງຈາກນັ້ນພວກເຮົາກໍໄດ້ເກັບເຄື່ອງເນາະຕ່າງໆ ທີ່ຈະຕຽມບໍລິຈາກໃຫ້ບັນດານ້ອງໆເພິ່ນລົງເນາະ ເພື່ອມອບໃຫ້ທາງຄະນະຄູອາຈານ, ຄະນະສຶກສາ ແລ້ວກໍລວມທັງນ້ອງໆນັກຮຽນທີ່ເຂົ້າມາຮ່ວມກິດຈະກຳໃນເທື່ອນີ້ເນາະ. ອັນນີ້ກໍເປັນບັນຍາກາດໂດຍລວມເນາະ ການບໍລິຈາກຂອງທີມງານເບຍລາວເຮົາເນາະ ຖືວ່າມ່ວນຫຼາຍເນາະ ມີຄວາມຄຶກຄື້ນເນາະ ຕື່ນເຕັ້ນທຸກຄົນ ມີຄວາມຕັ້ງໜ້າຕັ້ງຕາລໍຮັບເຄື່ອງເນາະ ເບິ່ງຈາກຮອຍຍິ້ມ ເບິ່ງຈາກຄວາມສຸກທີ່ນ້ອງໆໄດ້ຮັບ. ອັນນີ້ງາມບໍ່? ຢາກໄດ້ບໍ່? ຜູ້ໃດເຕະບານເກັ່ງຢູ່ນີ້? ຍົກມືຂຶ້ນ. ເອີ ດຽວອ້າຍຊິເຮັດສະໜາມເຕະບານໃຫ້ເດີ ເຮັດສະໜາມເຕະບານໃຫ້ ເຮັດສະໜາມຕີບານໃຫ້ ເຮັດສະໜາມເຕະຕໍ່ໃຫ້. ໜຶ່ງ ສອງ ສາມ ເອົາ. ຂໍຕາງໜ້າໃຫ້ບໍລິສັດເບຍລາວ ແລ້ວກໍຄອບຄົວເບຍລາວເນາະ ທີ່ວ່າມື້ນີ້ໄດ້ມາບໍລິຈາກເນາະ ທາງຂ້າພະເຈົ້າກໍຮູ້ສຶກເປັນກຽດ ແລ້ວກໍດີໃຈຫຼາຍເນາະ ທີ່ວ່າມື້ນີ້ໄດ້ມາບໍລິຈາກເຄື່ອງຊຸກຍູ້ໂຮງຮຽນໜອງຜິງເນາະ ເຊິ່ງກໍຖືວ່າເປັນໂຮງຮຽນມັດທະຍົມເນາະ ເຊິ່ງກໍຖືວ່າເປັນໂຮງຮຽນທີ່ວ່າທຸກຍາກໃນເຂດນີ້ເນາະ. ຊັ້ນກໍຢາກໃຫ້ທາງຄູອາຈານ ແລະກໍນັກຮຽນທຸກຄົນໄດ້ຮັບອຸປະກອນນີ້ ແລ້ວກໍໄປນຳໃຊ້ໃຫ້ເກີດປະໂຫຍດສູງສຸດເນາະ. ແນ່ນອນວ່າອຸປະກອນນີ້ເນາະ ກໍຢາກໃຫ້ສົ່ງເສີມໃຫ້ນັກຮຽນທຸກຄົນໄດ້ມີອະນາຄົດທີ່ ເຖິງວ່າຈະເປັນສ່ວນນ້ອຍໆເນາະ ກໍຢາກໃຫ້ທຸກຄົນໄດ້ມີອະນາຄົດທີ່ດີຂຶ້ນ ແລ້ວກໍຄິດວ່ານ້ອງໆທຸກຄົນ ອະນາຄົດຕໍ່ໄປກໍຈະເປັນ ເອີ້ນວ່າອະນາຄົດຂອງຊາດເນາະ. ຂໍຂອບໃຈ. ຂ້າພະເຈົ້າກໍໃນນາມທາງຫົວໜ້າຂອງການສຶກສາເມືອງເນາະ ຖືວ່າທາງບໍລິສັດນີ້ຖືວ່າມາ ສຽງລົດນະ ບໍ່ມອບລົດ ນັກຮຽນທີ່ໜອງປິງນີ້ ຖືວ່າເປັນມູນຄ່າກໍຫຼາຍສົມຄວນແລ້ວເນາະ ວ່າຊັ້ນຊະ. ແຕ່ວ່າເຮົາກໍບໍ່ມີຫຍັງເນາະ ກໍຂໍຂອບໃຈນຳບັນດາ ກິນຢູ່ນີ້ເດ້ ເອົາມາກິນຢູ່ບ້ານເດ້. ບໍລິສັດເບຍລາວເຮົາທີ່ມາຊ່ວຍເຫຼືອ ໂດຍສະເພາະບ້ານ ໂດຍສະເພາະບ້ານໜອງວິງ. ນີ້ເຮົາຊິເຂົ້າສູ່ຂະບວນການມອບເນາະ. ຫຼັງຈາກທີ່ພວກເຮົາໄດ້ກ່າວມອບ ແລ້ວກະກ່າວຮັບທາງເບື້ອງຄະນະສຶກສາຮຽບຮ້ອຍແລ້ວ ເຮົາກະເຂົ້າສູ່ບັນຍາກາດການມອບເຄື່ອງໃຫ້ນ້ອງໆເນາະ ແລະນີ້ກະເປັນບັນຍາກາດທີ່ກຽມຮັບເຄື່ອງຂອງນ້ອງໆ. ເບິ່ງເປັນພຽງຄົນທຳມະດາ ຄຳເວົ້າຈາບໍ່ຫວານກິນໃຈ ຢາກໃຫ້ເຈົ້າໄດ້ລອງສຳຜັດເຖິງຂ້າງໃນ ຈະເຫັນໄດ້ວ່າບໍ່ມີພຽງເທົ່ານີ້ ຍັງມີໃຈບໍລິສຸດ ທີ່ຂຸດມັນອອກມາຈາກຂ້າງໃນ ກັບຮອຍຍິ້ມຄືຂອງຂວັນທີ່ມອບໃຫ້ ໃສ່ຄວາມຈິງໃຈລົງໄປສະເໝີ ຈະຢູ່ໃສເມື່ອພົບເຈີ ຄົນລາວກໍຍັງຄົງຈິງໃຈ ດັ່ງຊັບສິນທີ່ຖືກຖ່າຍທອດໄວ້ໃຫ້ ເຮັດໃຫ້ເຮົາພູມໃຈສະເໝີມາ ນີ້ແຫຼະຄົນລາວ ນີ້ແຫຼະເບຍລາວ. ທີ່ຢູ່ພາຍໃນຄືຄວາມໂອບອ້ອມອາລີ ເປັນຄົນໃຈດີບໍ່ເຄີຍໂອ້ອວດໃຜ ຂໍພຽງເຈົ້າສ້າງສັນຄວາມສຸກນັ້ນໃຫ້ລົ້ນໃຈ ທີ່ມອບໃຫ້ນານເທົ່າໃດຈະເໝືອນເດີມ ຍັງມີໃຈບໍລິສຸດ ທີ່ຂຸດມັນອອກມາຈາກຂ້າງໃນ ກັບຮອຍຍິ້ມຄືຂອງຂວັນທີ່ມອບໃຫ້ ໃສ່ຄວາມຈິງໃຈລົງໄປສະເໝີ ຈະຢູ່ໃສເມື່ອພົບເຈີ ຄົນລາວກໍຍັງຄົງຈິງໃຈ ດັ່ງຊັບສິນທີ່ຖືກຖ່າຍທອດໄວ້ໃຫ້ ເຮັດໃຫ້ເຮົາພູມໃຈສະເໝີມາ ນີ້ແຫຼະຄົນລາວ. ຍັງມີໃຈບໍລິສຸດ ເຂົ້າຈີ່ ໂອ້ ເຂົ້າຈີ່ ອອກມາຈາກຂ້າງໃນ ກັບຮອຍຍິ້ມຄືຂອງຂວັນທີ່ມອບໃຫ້ ໃສ່ຄວາມຈິງໃຈລົງໄປສະເໝີ ຈະຢູ່ໃສເມື່ອພົບເຈີ ຄົນລາວກໍຍັງຄົງຈິງໃຈ ດັ່ງຊັບສິນທີ່ຖືກຖ່າຍທອດໄວ້ໃຫ້ ເຮັດໃຫ້ເຮົາພູມໃຈສະເໝີມາ ຍັງມີໃຈບໍລິສຸດ ທີ່ຂຸດມັນອອກມາຈາກຂ້າງໃນ ກັບຮອຍຍິ້ມຄືຂອງຂວັນທີ່ມອບໃຫ້ ໃສ່ຄວາມຈິງໃຈລົງໄປ ໃຜບໍ່ຍິ້ມນະ ອ້າຍຊິເປີດກ້ອງຄືນເດີ ອ້າຍຊິຄືນໃຫ້ເດີ ໃຜບໍ່ຍິ້ມນະ. ຄົນລາວກໍຍັງຄົງຈິງໃຈ ດັ່ງຊັບສິນທີ່ຖືກຖ່າຍທອດໄວ້ໃຫ້ ເຮັດໃຫ້ເຮົາພູມໃຈສະເໝີມາ ນີ້ແຫຼະຄົນລາວ ນີ້ແຫຼະເບຍລາວ ທີ່ເຮົາພູມໃຈ. ຍົກທ້ອງມາເດີ ຍົກທ້ອງບໍລິຈາກເດີ ຜູ້ໃດໄດ້ຍົກເຄື່ອງຂຶ້ນເດີ ໜຶ່ງ ສອງ.